ນຜູ້ບ່າວ ບໍ່ວ່າລູກສາວ. ຮະ ແລ້ວ ລູກສາວກັບຫຼານຊາຍ ຕອນຜູ້ບ່າວມາແຕ່ໃສອີກແລ້ວ. ອັນນີ້ ອັນນີ້ ຜູ້ບ່າວ ຜູ້ບ່າວ ຜູ້ບ່າວຂຶ້ນກົກໝາກຫວດ ຟັງດູລາວເວົ້າ ໄດ້ຍິນບໍ່ພໍ່ໃຫຍ່? ຜູ້ບ່າວຂຶ້ນກົກໝາກຫວດລາວວ່າ. ເວົ້າຊື່ໆ ລາວວ່າເວົ້າຊື່ໆ ເວົ້າໃຫ້ດີໃຈ ຄັນລາວເວົ້າເຕັມປາກເຕັມຄຳເນາະ. ໂອ້ ເວົ້າເຕັມປາກເຕັມຄຳ ຍັງເວົ້າຊື່ໆ ເບິ່ງດູພໍ່ໃຫຍ່ ພໍ່ໃຫຍ່ນີ້ມັນຍັງບໍ່ເຊື່ອເລີຍເຈົ້າເວົ້າ. ບໍ່ພໍບໍ່ຕູ້? ພໍແລ້ວ ເປັນຫຍັງພໍ່ໃຫຍ່? ຫຼາຍ ພໍແລ້ວ ກິນບໍ່ໝົດຫວາ? ພໍແລ້ວວ່າຊັ້ນ. ຫຼາຍແລ້ວ ເອົາອີກຫວາ? ເຮີ້ຍ ຄວາມຮັກເນາະ ພໍ່ໃຫຍ່ລາວກໍຢາກໃຫ້ຫຼາຍໆແລ້ວອະ. ຢູ່ສູງຊ່ຳໃດກໍປີນເນາະ. ຈຳມັນເດ້ພໍ່ໃຫຍ່. ພໍແລ້ວນະພໍ່ໃຫຍ່ ລົງມາ. ປາຍສະເກີບມາ. ຫຼາຍແລ້ວ. ຂ້ອຍໂດດສະອອນບັດນີ້ນະ ຂ້ອຍໂດດຍັງຢາກເອົາໃຫ້ຫຼາຍໆຢູ່ນີ້. ຈຳມັນເດີພໍ່ໃຫຍ່ເດີ. ພໍກິນບໍ່? ບໍ່ແມ່ນຜູ້ດຽວເນາະ ເອົາຫຼາຍໆ. ເອົາມາແຈກກໍໄດ້ເນາະພໍ່ໃຫຍ່ເນາະ ມາແຈກພີ່ນ້ອງເທົ່ານັ້ນເນາະ. ຕົ້ນໝາກຫວດເພິ່ນ ຜູ້ໃດຢາກກໍຄອມເມັນມາເດີນີ້ ກໍສູງເຕີບເດີນີ້. ພາສາໄທເຂົາເອີ້ນໝາກອີ່ຫຍັງນີ້ເຮີ້ຍ? ວ່າເດ້ ຈັກໝາກອີ່ຫຍັງເຂົາເອີ້ນເນາະ ບ້ານເຮົາເອີ້ນໝາກຫວດເນາະ. ຂະເມົາບໍ່? ບໍ່ແມ່ນໝາກຂະເມົາ ບໍ່ແມ່ນ ໝາກຂະເມົາມັນສົ້ມເດ້. ແມ່ນບໍ່? ໂອ້ ພໍ່ໃຫຍ່ຫັກງ່າບັກໃຫຍ່ໜຶ່ງ. ປ້າ ມັນຫຼົ່ນມາແລ້ວພໍ່ໃຫຍ່ ປ້າ ພໍ່ໃຫຍ່ປີນສູງເລີຍເດ້ຜູ້. ໂອ້ ພໍ່ໃຫຍ່ຂຶ້ນສູງກວ່າພໍ່ໃຫຍ່ເອີຍ. ປີນສູງເລີຍເດ້ ປ້າ ບໍ່ໄດ້ເອົາໃຈຜູ້ສາວເລີຍເດ້ ພໍ່ໃຫຍ່ຍອມໃຈແລ້ວເນາະ. ຜູ້ສາວເອີຍ ບອກເພິ່ນລົງມາແລ້ວ ພໍແລ້ວ. ຢ່າໃຫ້ເພິ່ນປີນສູງຫຼາຍ ສາວສັນບອກແລ້ວນະ. ບອກເພິ່ນໃຫ້ຈັບມັນໆແດ່ເດີຊິ. ໂຍນລົງມາແລ້ວ ລົງມາ ລົງມາ. ໂຍນໃຫ້ຜູ້ສາວຜູ້ໃດຫັ້ນນະ. ຈະມາຮັບເນາະ. ພໍແລ້ວພໍ່ໃຫຍ່ເອີຍ ໃຫຍ່ຊິເອົາລົງຢູ່ບໍ່ພໍ່ໃຫຍ່ ເພິ່ນເປັນມວຍເດ້ໃດ. ພໍແລ້ວ ພໍແລ້ວ. ພໍບໍ່? ພໍແລ້ວ. ພໍແລ້ວພໍ່ໃຫຍ່ເອີຍ. ມື້ໜ້າອີກ ເອົາມາເລີຍ ຈົນຊິໝົດກົກ. ມັນຊິບໍ່ໄດ້ມາອີກແລ້ວ. ໂອ້ ມັນໝົດແລ້ວ ຊິບໍ່ໄດ້ມາຕໍ່ໜ້າເນາະ. ບໍ່ໄດ້ມາກິນໝາກຫວດ. ຍັງນີ້ເດ້ ໝາກມ່ວງກຳລັງແກ່ນີ້. ມ່ວງສຸກພຸ້ນແຫຼະຊິມາອີກ ເນາະ ເອົາເຕີບເນາະ. ໝາກຫວດເບິດ. ຍັງໝົດເດືອນຕົວນີ້ສຸກເນາະ. ໝາກຫວດຍັງຊິມາອີກ. ພີ່ເລິກນີ້ ປ້າ. ເອົາເລີຍພໍ່ໃຫຍ່ເອີຍ ຜູ້ສາວຍິ້ມເປີຍໆເລີຍນີ້ຮະ. ເອົາເຕັມທີ່ເລີຍເນາະ ເຕັມທີ່ແລ້ວພໍ່ໃຫຍ່ຂຶ້ນນີ້ເນາະ. ໂອ້ ຜູ້ສາວຫົວຍິ້ມເປີຍໆ ແລ້ວເພິ່ນໄດ້ໝາກຫວດບັກຫຼາຍເລີຍ. ສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະໄປຫາຕູ້ກ່ອນວ່າຊັ້ນພີ່ນ້ອງ ເພາະວ່າຕູ້ກ່ອນເພິ່ນໂທມາວ່າໃຫ້ມາຫຼິ້ນນຳແດ່ພີ່ນ້ອງ ຢູ່ຄົນດຽວພີ່ນ້ອງ. ມື້ນີ້ກໍຕ້ອງໄປຫາເພິ່ນໃຫ້ໄດ້ພີ່ນ້ອງ ມາໂອ້ລົມມາຄຸຍເລື່ອງແຊສາວ ເພາະວ່າ ໂອ້ຍ ຕູ້ກ່ອນນີ້ຍັງບໍ່ໄດ້ເມຍ ຍັງບໍ່ທັນໄດ້ ຫາໄປທົ່ວໝົດແລ້ວພີ່ນ້ອງ ຈັກເໜືອຈັກໃຕ້ ຈັກຕາເວັນຕົກຕາເວັນອອກ ໂທຫາສາລະພັດທົ່ວໝົດ ແຕ່ຍັງບໍ່ໄດ້ພີ່ນ້ອງ ບໍ່ມີໃຜເອົາພີ່ນ້ອງ. ແຕ່ຫຼັງສົງການນີ້ລາວວ່າຊິໃຫ້ໄດ້ບໍ່ເກີນເດືອນ 5 ນີ້ພີ່ນ້ອງ. ມື້ນີ້ກໍຕ້ອງເຮົາໄປຄຸຍວ່າ ໂອ້ລົມວ່າລາວຊິວ່າຈັ່ງໃດພີ່ນ້ອງ. ໂອ້ຍ ສຸດຍອດຕູ້ກ່ອນຈິງໆ ພີ່ນ້ອງ ຍອມໃຈຕູ້ກ່ອນພີ່ນ້ອງເອີຍ ບໍ່ໄດ້ບໍ່ຍອມພີ່ນ້ອງ ຕ້ອງເອົາໃຫ້ໄດ້. ໂອ້ ສຸດຍອດຈິງໆ ພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມນຳກັນວ່າຕູ້ກ່ອນເພິ່ນຈະວ່າຈັ່ງໃດພີ່ນ້ອງ ໄປເລີຍ. ຕ້ອງທັບເຂົ້າເຈົ້າໄຄແນ່ ຈັບມັນໄດ້ພໍ່ໃຫຍ່ ຢ່າຖືກງາມັນຕາຍ. ປ້າ ພໍ່ໃຫຍ່ຂຶ້ນແລ້ວ ຂຶ້ນໝາກຫວດໃຫ້ຊາວສັນພີ່ນ້ອງເອີຍ. ເພິ່ນໃຫ້ຮັບຫາ ບໍ່ຮັບມັນຫຼົ່ນມັນນະ. ອໍ ໃຫ້ເບົາເລີຍຮັບອີກແລ້ວ ນັກຮັບອີກແລ້ວ ມາ ລົງມາໄປ. ໄດ້ແລ້ວພໍ່ແມ່ພີ່ນ້ອງເອີຍ. ໂຕ ບາດເນາະ ມັນຫຍັງລົງມານະ. ອໍ ໂຕ ມາ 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 ດຽວຈະກິນ ມາ ມາ. ໂອ້ຍ ສຸກຫຼາຍເນາະ ນີ້ງານີ້ຍັງຫຼາຍນີ້. ບ້າຍພໍ່ໃຫຍ່ເຮັດປຸກເອົາ ເອົາ ເອົາ. ອ່ະ ໄອ້ສັນນີ້ ດຽວພໍ່ໃຫຍ່ຫັກລົງມາຊິຮັບເອົາໃຫ້ເຈົ້ານີ້ ໄດ້ບໍ່ພໍ່ໃຫຍ່? ບໍ່ໄດ້ ມັນບໍ່ມີໝາກ ມີແຕ່ໃບບໍ? ມີໝາກຢູ່ ມັນຢູ່ໃກ້ ບໍ່ມີໝາກ ມີແຕ່ໃບພຸ້ນນະ. ປ້າ ພໍ່ໃຫຍ່ຂຶ້ນແລ້ວພີ່ນ້ອງ ຜູ້ສາວໃຫ້ຂຶ້ນໝາກຫວດ ເພິ່ນກໍຂຶ້ນພີ່ນ້ອງເອີຍ. ໂອ້ ໂອ້ ບໍ່ໄດ້ແອບແລ້ວ. ອັນພໍ່ໃຫຍ່ຢູ່ລົງມາແລ້ວ ເອົາ ຖືກຂີ້ດິນບໍ່? ອໍ ຢຽບເຕັມໆເລີຍເນາະ. ເບິ່ງແລ້ວພໍ່ຕູ້ໄດ໋ ພີ່ນ້ອງເອີຍ. ພໍ່ໃຫຍ່ ແຮງຄັກ ເປັນຜົວບັກໃຫຍ່ນະ. ໂອ້ ຂຶ້ນກົກໄມ້ໄດ້ເສີຍບາດ ໄດ້ເສີຍ ສຸດຍອດພໍ່ໃຫຍ່. ໂອ້ ຍ ຄັກເອີຍ ເອົາເລີຍນະ ສຸດຍອດ ຄລິບຢູ່ນະ. ແມ່ນ ບໍ່ຖ່າຍມາເອົາໄວ້ນີ້ ໄປນັ່ງນີ້ນະ ເອົາ ນັ່ງກິນ. ໂອ້ຍ ພີ່ນ້ອງເອີຍ ມີແຕ່ຄົນນັ່ງ ງາມມັນເນາະ. ສຸກ ສຸກຄັກອີ່ຫຼີນີ້ ສຸກຄັກອີ່ຫຼີນີ້. ລູກສາວກໍ ປ້າ ພໍ່ໃຫຍ່ ຜູ້ສາວພໍ່ໃຫຍ່ຊິເອົາເມືອຕ້ອນລູກສາວ ຕ້ອນລູກສາວເພິ່ນໄດ້ ເພິ່ນວ່າ. ເອີ ເພິ່ນຊິເອົາເມືອຕ້ອນລູກສາວເລີຍນະ. ລູກສາວເພິ່ນແລ້ວ ລູກສາວຢູ່ບ້ານເພິ່ນພຸ້ນແຫຼະ. ເອີ ເອົາເມືອໂລດແຫຼະ ຕ້ອນຫຼານແລະຫຼານຊາຍກັບລູກສາວແລ້ວຢູ່ເຮືອນ. ຜູ້ບ່າວກໍເອົາຂຶ້ນໃຫ້ຄັກແນ່ເນາະ ຜູ້ບ່າວເນາະ ຜູ້ບ່າວບໍ່? ມື້ນີ້ທຸ່ມເທແຮງອີ່ຫຼີເນາະ ເຈົ້າຟັງບໍ່ຄັກ ເອົາມາຕ້ອນຜູ້ບ່າວ ເພາະວ່າລູກສາວ ຫາ ແລ້ ວ ລູກສາວກັບຫຼານຊາຍ ຕ້ອນຜູ້ບ່າວມາແຕ່ໃສອີກເລີຍ. ອັນນີ້ ອັນນີ້ ຜູ້ບ່າວ ຜູ້ບ່າວ ຜູ້ບ່າວຂຶ້ນກົກໝາກຫວດ ຟັງດູລະເວົ້າ ໄດ້ຍິນບໍ່ພໍ່ໃຫຍ່? ຜູ້ບ່າວຂຶ້ນກົກໝາກຫວດລະວ່າ. ເວົ້າຊື່ໆລະວ່າ ເວົ້າຊື່ ໆ ເວົ້າໃຫ້ດີໃຈ ຄັນລະເວົ້າເຕັມປາກເຕັມຄຳເນາະ. ໂອ້ ເວົ້າເຕັມປາກເຕັມຄຳ ຍັງເວົ້າຊື່ໆ ເບິ່ງດູພໍ່ໃຫຍ່ ພໍ່ໃຫຍ່ນີ້ມັນຍັງບໍ່ເຊື່ອເລີຍເຈົ້າເວົ້າ. ບໍ່ພໍບໍ່ຕູ້? ພໍແລ້ວ ເປັນຫຍັງພໍ່ໃຫຍ່? ຫຼາຍ ພໍແລ້ວ ກິນບໍ່ໝົດບໍ່? ພໍແລ້ວວ່າຊັ້ນ ຫຼາຍແລ້ວ ເອົາອີກບໍ່? ເຮີ້ຍ ຄວາມຮັກເນາະ ເອີ ພໍ່ໃຫຍ່ລາວກໍຢາກໃຫ້ຫຼາຍໆແລ້ວອະ. ຢູ່ສູງຊ່ຳໃດກໍປີນເນາະ. ຈຳມັນເດ້ພໍ່ໃຫຍ່ ພໍແລ້ວນະ ພໍ່ໃຫຍ່ລົງມາ ພໍຈະເກີບມາ ຫຼາຍແລ້ວ. ຂ້ອຍໂລດສະອອນບັດນີ້ນະ ຂ້ອຍໂລດຍັງຢາກເອົາໃຫ້ຫຼາຍໆຢູ່ນີ້. ຈຳມັນເດີພໍ່ໃຫຍ່ເດີ. ພໍກິນບໍ່? ບໍ່ແມ່ນຜູ້ດຽວເນາະ ເອົາຫຼາຍໆ ເອົາມາແຈກກໍໄດ້ເນາະພໍ່ໃຫຍ່ເນາະ ມາແຈກພີ່ນ້ອງເທົ່ານັ້ນເນາະ. ປ້າ ຕົ້ນໝາກຫວດເພິ່ນນີ້ ຜູ້ໃດຢາກກໍຄອມເມັນມາເດີນີ້ ກໍສູງເຕີບເດີນີ້. ພາສາໄທເຂົາເອີ້ນໝາກອີ່ຫຍັງນີ້ເຮີ້ຍ? ວ່າເດີ ຈັກໝາກອີ່ຫຍັງເຂົາເອີ້ນເນາະ ບ້ານເຮົາເອີ້ນໝາກຫວດເນາະ. ຂະເໝົາບໍ່? ບໍ່ແມ່ນໝາກຂະເໝົາ ບໍ່ແມ່ນໝາກຂະເໝົາ ມັນສົ້ມເດ້. ແມ່ນບໍ່? ໂອ້ ພໍ່ໃຫຍ່ຫັກງ່າບັກໃຫຍ່ໜຶ່ງ. ປ້າ ມັນຫຼົ່ນມາແລ້ວພໍ່ໃຫຍ່ ປ້າ ພໍ່ໃຫຍ່ປີນສູງເລີຍເດ້ຜູ້. ໂອ້ ພໍ່ໃຫຍ່ຂຶ້ນສູງກວ່າພໍ່ໃຫຍ່ເອີຍ ປີນສູງເລີຍເດ້. ປ້າ ບໍ່ໄດ້ເອົາໃຈຜູ້ສາວເລີຍເດ້ ພໍ່ໃຫຍ່ຍອມໃຈແລ້ວເນາະ. ຜູ້ສາວເອີຍ ບອກເພິ່ນລົງມາແລ້ວ ພໍແລ້ວ. ເອີ ຢ່າໃຫ້ເພິ່ນປີນສູງຫຼາຍ ສາວສັນບອກແລ້ວນະ. ບອກເພິ່ນໃຫ້ຈຳມັນໆແດ່ເດີ. ໂຍນລົງມາແລ້ວ ເອົາລົງມາ ລົງມາ. ອໍ ໂຍນໃຫ້ຜູ້ສາວຜູ້ໃດຫັ້ນນະ. ຕາມມາຮັບເນາະ. ພໍແລ້ວພໍ່ໃຫຍ່ເອີຍ ໃຫຍ່ຊິເອົາລົງຢູ່ບໍ່ພໍ່ໃຫຍ່ ເພິ່ນເປັນມວຍເດ້. ພໍແລ້ວ ພໍແລ້ວ. ພໍບໍ່? ພໍແລ້ວ. ພໍແລ້ວພໍ່ໃຫຍ່ເອີຍ ມື້ໜ້າອີກ ເອົາມາເລີຍ ຈະໝົດກົກ ຊິບໍ່ໄດ້ມາອີກແລ້ວ. ໂອ້ ມັນໝົດແລ້ວ ຊິບໍ່ໄດ້ມາຕໍ່ໜ້າເນາະ. ບໍ່ໄດ້ມາກິນໝາກຫວດ. ຍັງນີ້ເດ້ ໝາກມ່ວງກຳລັງແກ່ນີ້. ມ່ວງສຸກພຸ້ນແຫຼະຊິມາອີກ ເນາະ ເອົາເຕີບເນາະ. ໝາກຫວດເບິດ ຍັງໝົດເດືອນຕົວນີ້ສຸກເນາະ. ໝາກຫວດຍັງຊິມາອີກ. ພີ່ລູກນີ້ ປ້າ ເອີ ພໍ່ໃຫຍ່ເອີຍ ຜູ້ສາວຍິ້ມເປີຍໆເລີຍນີ້ຮະ. ເອົາເຕັມທີ່ເລີຍເນາະ ເຕັມທີ່ແລ້ວພໍ່ໃຫຍ່ຂຶ້ນນີ້ເນາະ. ໂອ້ ຜູ້ສາວຫົວຍິ້ມເປີຍໆ ແລ້ວເພິ່ນໄດ້ໝາກຫວດບັກຫຼາຍເລີຍ. ສາວສັນແຮງໄວກວ່ານີ້. ປ້າໂຕ ຂຶ້ນກົກຂາມແຮງໄວເພິ່ນວ່າ. ໜ້າຈະຫຼີບໍ່ພໍ່ໃຫຍ່? ເອີ ສູງກໍຊິອົດຊ້າຂຶ້ນກັນກົກຂາມ ແລ້ວ ບໍ່ ສາວສັນນັ້ນ ງາມດຽວນະ ບືນໄປບືນມາຊັ້ນແຫຼະເນາະພໍ່ໃຫຍ່ເນາະ. ເອີ ໃຫຍ່ຊັ້ນໃດກໍຊິອົດຊ້າຂຶ້ນນະ. ບໍ່ ເອົາ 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 ແລ້ວ ເອົາ ຢ່າມັນ ໄມ້ເອົາຂຶ້ນແລ້ວ ລືມ ເກືອບຖືກຫົວເຈົ້າຂອງເນາະບັດນີ້. ໃຄແຕ່ບໍ່ມາຖືກ ລົງມາແລ້ວບັດນີ້. ຈັ່ງຊີ້ແຫຼະ ເຫັນບໍ່? ຄວາມມັກຄວາມຮັກຫັ້ນ ແຕ່ມັນນັ້ນ ເດີ ສູງ ສູງຊັ້ນໃດກໍຂຶ້ນໃຫ້ ເນາະ ແນວມັນເນາະ. ຄັນບໍ່ພໍຊິບັກລົງມາຕົ້ນບໍ່? ອີເລິກ ຄັນບໍ່ພໍຊິບັກລົງເປັນຕົ້ນແລ້ວເພິ່ນວ່າ ແຕ່ຜູ້ສາວວ່າພໍແລ້ວ. ຄວາມນຳໃຊ້ເນາະ. ເອີ ອ້າວ ລິໃບຊອຍອີກບາດນີ້ ສ່ຳໃດເອົາໃຈຜູ້ສາວ ໝົດເທົ່ານີ້ແລ້ວເອົາໃຈຜູ້ສາວ ລາຍມືກໍເບິ່ງໃຫ້ ອີຫຍັງກໍເບິ່ງໃຫ້ທຸກຢ່າງ. ຄັນເບິ່ງໃຫ້ຜູ້ອື່ນນັ້ນຢາກມີຂາຍ ໄດ້ ໂອ້ ຄັນເບິ່ງໃຫ້ຜູ້ອື່ນ ຄັນເບິ່ງຜູ້ອື່ນມີຂາຍໄດ້ນີ້ ເບິ່ງໃຫ້ສາວສັນບໍ່ໄດ້ເສຍຫຍັງຈັກກີບເບິ່ງນະ. ອັນນີ້ລາວເບິ່ງໃຫ້ລະຟຣີໂລດເນາະ ຢູ່ນີ້ນະ ເບິ່ງໃຫ້ຟຣີໝົດທຸກຢ່າງ. ດີເນາະ ເບິ່ງໃຫ້ຟຣີພໍ່ແມ່ພີ່ນ້ອງເອີຍ. ພຸ້ນ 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 ຂະໜາດຄວາຍກໍເບິ່ງໃຫ້ຍັງຍ່າງມາເອງ ຈະບໍ່ໄດ້ໄປຫາເນາະພໍ່ໃຫຍ່. ບໍ່ແລ້ວ ປ້າ ພໍ່ໃຫຍ່ທຳມະດາເດີ ຄວາຍເມືອເຮືອນເອງເລີຍ. ຄັນຄວາຍນັ້ນກໍຄວາຍຊົນຄົນອັນນີ້. ເອີ ຊ່ຳລາວຊິຫົວ ຊ່ຳລາວຊິຍິ້ມນະ ລາວຫົວຂວັນເຮົາ. ອ້າວ ເຈົ້າຫົວຂວັນ. ເອີ ໃຫ້ຫົວຂວັນນັ້ນໃຫ້ ຫົວຂວັນດີໃຈພໍ່ໃຫຍ່ເວົ້າບໍ່ ຫຼືຫົວຂວັນຫຍັງ? ໂອ້ ນັ້ນແຫຼະ ຖົງຢາງຢູ່ເທິງເນາະ ຄືເອົາຖົງຢາງໃຫ້ກ່ອນເດີ ໃສ່ມັນຫຼົ່ນເດີ ບໍ່ໃສ່ຖົງຢາງ. ພໍ່ໃຫຍ່ມີຢູ່ບໍ່ຂັນ? ໃສ່ຕົງໃບໃຫ້ມັນຄັກ. ມີຢູ່ບໍ່ຂັນ? ຂັນຫຍັງ? ໂອ້ ຊິອັນນັ້ນແຫຼະ ສົມ ສົມມາ ສົມມາແລ້ວ ສົມມາລາໂທດແລ້ວ ນັ້ນແຫຼະ ເນາະ. ບໍ່ມີບາບມີກຳ. ບໍ່ໃຫ້ມີດອກ ມາ ປີໃໝ່ປີເມືອນແຫຼະ ມາກະເທາະໂລລວງກໍບໍ່ໃຫ້ມີບາບມີກຳຫຍັງດອກ. ໃຫ້ໄດ້ເອົາຜົວຜູ້ຮູ້ຊູ້ຜູ້ດີດອກ ໃຫ້ຕີກັນຄູ່ມື້. ໂອ້ຍ ດີຊູ້ເດີ ຕີກັນຄູ່ມື້. ຕີກັນຕອນແລງໆບໍ່ພໍ່ໃຫຍ່? ຕີຢູ່ບ່ອນນອນບໍ່? ຕີກາງຄືນໄດ້ຂ້ອຍມັກ ກະຕີກາງເວັນຂ້ອຍບໍ່ມັກໄດ້. ຄັກເນາະ ມັນຮ້ອນເນາະ ຜູ້ດີເຮົາຕີກັນເນາະ. ມັກກະຕີກາງຄືນໄດ້. ກາງເວັນມັນຮ້ອນບໍ່? ເອີ. ບໍ່ຄັກນີ້ ເວົ້າໄປມາຕີກັນເນາະ. ມື ຄັນມືເບິ່ງສະພາບມື. ເປັນໃດ? ດຳແກ້ວ ກິນໝາກຫວດກໍເປັນຕາໄວ້ແລ້ວດຳ. ເອີ ປາກດຳ. ຄືອີນາງ ຄືອີນາງ. ບໍ່ຄືໝາກຫວ້າເນາະ ໝາກຫວ້າແຫຼະແຮງກວ່ານີ້ເນາະ ລົດຊາດມັນກໍເຂັ້ມກວ່ານີ້. ໝາກຫວ້າແຊບເດ້ ເພິ່ນປາດຳນີ້ ຫຍ້າຄ່ອຍຫຼາຍເດ້ ໝາກຫວ້າ. ມັນຊິ ໂດຍສະເພາະອັນໃນ ຕົ້ນແຊບກໍແຊບນະ. ກົບອັນເຮືອນຊາວນາງມື້ນັ້ນແຮງຄັກ.